ເຈົ້າ ສະບາຍດີ ຂໍອະນຸຍາດມີຄຳຖາມ ບາງຄຳຖາມເນາະ ກ່ຽວກັບບັນຫາກ່ຽວກັບເລື່ອງສິ່ງເສບຕິດເນາະ. ຄືຜ່ານມາຫັ້ນ ເຮົາກ່ຽວຂ້ອງກັບຢາເສບຕິດນີ້ປະມານຈັກປີ? ປະມານ 2 ປີ. 2 ປີເນາະ. ໂດຍ ໂດຍ. ແລະ ເຮົາໄດ້ໃຊ້ມາປົກກະຕິບໍ່ ຫຼືວ່າຈັ່ງໃດ? ບໍ່ໄດ້ໃຊ້ປົກກະຕິ ມີແລ້ວກໍເສບ ບໍ່ມີແລ້ວບໍ່ໄດ້ເສບ. ແລ້ວສາເຫດກໍຊິເຂົ້າເຖິງຢາເສບຕິດ ຫຼືວ່າຢາບ້າເນາະ ເວົ້າງ່າຍໆເນາະ ສາເຫດກໍຊິເຂົ້ານີ້ ມັນມາຈາກສາເຫດໃດ ກ່ອນເຮົາຊິເຂົ້າເຖິງຕົວນີ້? ເລື່ອງກິ່ນນີ້ແຫຼະ ເລື່ອງກິ່ນ ຄວັນກິ່ນ ຄວັນຫຍັງນີ້ນາ. ໂອ້ ໄດ້ແບບໄດ້ກິ່ນເນາະ. ໂດຍ. ໄດ້ກິ່ນຈາກ ວ່າຈະໄດ້ຂໍອະນຸຍາດ ໄດ້ກິ່ນມາຈາກພາກສ່ວນໃດ? ພາກສ່ວນໃນວົງສັງຄົມ ແບບວ່າເຮົາປະສົບການແບບວ່າຢູ່ໃນເຮືອນບໍ່ ແບບມີເດັກນ້ອຍຫຍັງຫັ້ນນາ ເຂົາເຈົ້າມາ ເຮົາກໍບໍ່ຮູ້ເນາະ. ເດັກນ້ອຍມາສູບ ມາເສບ ມາສູບໃນຫ້ອງນ້ຳ ຫ້ອງນ້ຳບໍ່ ໃນເຮືອນຊີ້ນາ. ໂອ້ ແລ້ວເຮົາໄດ້ກິ່ນຕົວນັ້ນເນາະ. ໂດຍ ໂດຍ ຄິດວ່າໄດ້ກິ່ນຕົວນັ້ນແຫຼະ ມາຮູ້ສຶກວ່ານອນບໍ່ຫຼັບ. ນອນບໍ່ຫຼັບເນາະ. ໂດຍ ແບບຕາໃສ ຕາໃສ ນອນບໍ່ຫຼັບວ່າຊັ້ນຊະ. ໂອ້ ໂອ້ ໂອ້. ແລ້ວຮູ້ສຶກເປັນຫຍັງ ແລະ ພາຍຫຼັງແບບວ່າໄດ້ກິ່ນຊັ້ນແລ້ວ ແບບເຮັດຈັ່ງໃດເຮົາຈຶ່ງໄປເຂົ້າຫຼົງທາງໄປຫາມັນ? ຫຼົງທາງໄປຫາມັນນີ້ບໍ່? ໂດຍ ໂດຍ. ຢາກລອງເບິ່ງວ່າມັນເປັນແນວໃດ ຢາກລອງ ຢາກລອງ ຢາກລອງເບິ່ງ ຢາກລອງເບິ່ງເນາະ ຢາກລອງເບິ່ງວ່າມັນຊິເປັນໃດ ຄືຫອມແທ້ວ່າຊັ້ນນາ. ແຕ່ກີ້ເຄີຍຄິດວ່າເຂົາຊົງໂອວັນຕິນຊີ້ເດ ເລີຍວ່າຢາກລອງເບິ່ງວ່າເປັນແນວໃດ ມັນແຊບແທ້ບໍ່ ຄືຫອມແທ້ຊັ້ນນາ. ແລ້ວກໍ ແຄ່ຢາກລອງ ຢາກລອງໄປແລ້ວມັນກໍຄິດເລີຍບາດນີ້ຫັ້ນນາ. ຄິດເລີຍ ຄິດບໍ່ແລ້ວບໍ່ທົ່ວ ມີເງິນກໍຢາກໄປຊື້ຢູ່ບາດນີ້ຫັ້ນ ຄືວ່າຄັກຫັ້ນນາ. ແບບວ່າເອົາຕົວນີ້ເຂົ້າໄປແລ້ວແບບອາລົມກໍອາລົມຂັນ ມີເຫື່ອມີແຮງ ເຮັດວຽກ ມີແຮງ ໃຜເວົ້າກໍບໍ່ໄດ້ຢາກຮ້າຍ ຫົວເສີຍ. ໂອ້ ອາລົມຂັນ ເຮັດວຽກເຮັດງານກໍຄັກ. ບັດໝົດແລ້ວບາດນີ້ ບໍ່ໄດ້ສູ້ວ່າຊັ້ນຊະ ບໍ່ໄດ້ຫຼິ້ນ. ແລ້ວນອນຢາກຮ້າຍ ເວົ້າແນວກໍຢາກຮ້າຍ. ແຕ່ວ່າຄັນແບບໝົດລິດມັນແລ້ວແມ່ນອາການໄປແນວໃໝ່ໂລດ ຫງຸດຫງິດ ຢາກຮ້າຍ ອາການທາງໃໝ່. ຄັນວ່າໄດ້ເຮັດໄດ້ອັນນັ້ນແຫຼະ ຖືວ່າຄືເກົ່າ ໃຈດີ. ໃຈດີເນາະ ໃຈດີ ຍ່າງກະດຸກ ນອນບໍ່ຫຼັບ. ຖືວ່າສະຕິເຮົາຍັງມີຢູ່ ບໍ່ທັນເຖິງຂັ້ນແບບຫຼາຍຫຍັງ. ຍັງບໍ່ເຖິງຂັ້ນ ຍັງບໍ່ເຖິງຂັ້ນ ຖືວ່າພຽງແຕ່ທົດລອງຊື່ໆ. ແຕ່ວ່າຍັງຄິດຮອດຄິດເຖິງຫັ້ນນະ ວ່າຊັ້ນຊະ. ຜ່ານມາເຮົາຄິດບໍ່ວ່າຢາກອອກຈາກມັນ ເຄີຍຄິດບໍ່? ໂອ້ ຄິດຢາກອອກ ແຕ່ວ່າຈັກເຮັດໃດຈຶ່ງຊິອອກໄດ້ ຈັກໃດຈຶ່ງຊິອອກໄດ້ເນາະ. ຢາກອອກ ມີເງິນຢູ່ ຫາກອົດບໍ່ໄດ້ ຍັງຄິດຢູ່ຫັ້ນນະ ຈັກຊິເຮັດໃດເນາະຈຶ່ງອອກ ຢາກອອກຢູ່ ບໍ່ແມ່ນວ່າບໍ່ຢາກອອກ ແຕ່ວ່າອອກບໍ່ໄດ້ເນາະ. ໂດຍ. ແລະດຽວນີ້ຫັ້ນຖືວ່າເຮົາອອກຈາກຕົວນັ້ນແລ້ວເນາະ. ໂດຍ. ອອກແລ້ວເນາະ. ອອກແລ້ວ. ອອກໄດ້ປະມານນັ້ນຈັກວັນແລ້ວ ພໍຮູ້ບໍ່? ໂອ້ ປະມານ 10 ກວ່າວັນນີ້ແຫຼະ. 10 ກວ່າວັນເນາະ. ແມ່ນ. ຖືວ່າບໍ່ຄິດຫຍັງ ບໍ່ຄິດຫຍັງນະ. ໄດ້ຍິນກິ່ນຫັ້ນກໍຈົນເວົ້າຂໍໂທດນຳ ຍັງຮາກອອກນະ ໄດ້ຍິນເຫັນເຂົາເຮັດແລ້ວກໍທາງນີ້ຮາກເລີຍ. ເວົ້າຂໍໂທດ ຮາກອີ່ຫຼີ. ໄດ້ຍິນກິ່ນຫັ້ນກໍຮາກແບບເປັນເບື່ອ. ໂອ້. ແຕ່ເກົ່ານີ້ຫອມນີ້ແຫຼະ ຫອມຊັ້ນແຫຼະ ຈົນວ່າເຖິງຂັ້ນຢາກລອງ ຈົນໄດ້ລອງວ່າຊັ້ນຊະ ຈົນໄດ້ຕົວຈິງ. ກິ່ນ ດຽວນີ້ຫອມ ດຽວນີ້ເບື່ອ. ກິ່ນມັນຄ້າຍໆແບບໃດ? ຄ້າຍຄືໂອວັນຕິນ. ຄ້າຍຄືໂອວັນຕິນ. ໂດຍ. ກິ່ນຢາຕົວນັ້ນ. ຄືໂອວັນຕິນຫອມ ອັນນັ້ນແຫຼະຢາກລອງ. ຄ້າຍຄືໂອວັນຕິນເນາະ. ຖ້າວ່າລອງແລ້ວມັນບໍ່ດີ ແລ້ວກໍເລີຍຢາກຕັດ ຢາກຕັດໃຈອອກ ແຕ່ວ່າຍັງຄິດຮອດຄິດເຖິງ. ຂໍໂທດ ເວລາເຮົາກິນຢາເລີກສິ່ງເສບຕິດນີ້ ກິນເຂົ້າໄປແລ້ວມີອາການຈັ່ງໃດ? ມີອາການຮາກ ຮາກແທ້ຮາກວ່າ ທັງຮາກທັງຖອກທ້ອງ. ທັງຮາກທັງຖອກທ້ອງເນາະ. ໂດຍ. ກິນເຂົ້າໄປປະມານຈັກນາທີມັນຮາກມັນຫຍັງ? ປະມານ 30. ປະມານ 30 ນາທີເນາະ. ເມື່ອເບື້ອງຕົ້ນນະ 30 ນາທີ ຫຼືຊົ່ວໂມງໜຶ່ງ ແຄ່ມື້ນີ້ເຮົາບໍ່ໄດ້ຕັ້ງນາທີ ບໍ່ຄິດວ່າມັນຊິຮາກອອກໄປຊັ້ນນະ ບໍ່ຮູ້ສຶກວ່າມັນຊິຮາກ ຍັງບໍ່ຮູ້ອາການເດ້. ແລະອາການແບບຮາກກັບຖ່າຍນີ້ ມັນຮາກຈັກວັນ ປະມານຈັກວັນ? ປະມານ 2 ວັນ ມື້ທຳອິດ. ປະມານ 2 ວັນບໍ່? ຖ່າຍນີ້ເຮົາຖ່າຍຕະຫຼອດ ແຕ່ວ່າບໍ່ແມ່ນຖ່າຍແບບຖອກທ້ອງນີ້ນະ ແບບຖ່າຍເປັນນ້ຳເປັນຫຍັງນີ້ແຫຼະ. ແຕ່ຖ່າຍຕະຫຼອດ. ຖືວ່າກາຍ 2 ວັນໄປແລ້ວກໍບໍ່ຮາກ ບໍ່ຖ່າຍ. ອີກ 2-3 ວັນມາອີກ ກິນອີກກໍຮາກອີກ. ແຕ່ວ່າບໍ່ຮຸນແຮງ ແຕ່ເບື້ອງຕົ້ນ. ມີແຕ່ເບື້ອງຕົ້ນມັນຮາກແຮງ ຖ່າຍແຮງເນາະ. ແມ່ນ. ແຕ່ຢູ່ທຳມະດາຢູ່ໃນຖົງໜຶ່ງມີ 10 ຊອງເນາະ. ແມ່ນ. ເຮົາກິນໝົດຈັກຊອງຫັ້ນ? ປະມານແປດນີ້ແຫຼະ. ປະມານແປດເນາະ. ແປດຊອງແຫຼະ. ປະມານແປດຊອງ. ຄິດວ່າຊິກິນເບິດ 10 ແລ້ວຍັງເກົ້າ ຈົ່ງໄວ້ວ່າຊິໄວ້ໃຫ້ໝູ່ກິນຕໍ່. ໂອ້ ຖືວ່າອັນແບບ ເຮົາຈົ່ງໄວ້ແບບ ຈົ່ງໄວ້ວ່າຢາກໃຫ້ມັນຜູ້ທີ່ວ່າລູກຫຼານເນາະ ລູກຫຼານຮູ້ຈັກວ່ານີ້ກູກິນອັນນີ້ ກູອັນນັ້ນໄດ້ ກູເຊື່ອກູລອງເບິ່ງໄດ້ດີນະ. ໂອເຄ ໄວ້ໃຫ້ໝູ່ລອງເນາະ. ໄວ້ໃຫ້ລູກໃຫ້ຫຼານເບິ່ງວ່າໂຕນີ້ກູຢາໂຕນີ້ ກູອອກໄດ້ ກູເບື່ອໄດ້ ຍ້ອນໂຕນີ້ ຢາອັນນີ້ ແລະຍັງຫໍ່ໜຶ່ງເນາະ. ແລ້ວຊິເມືອໃຫ້ລູກໃຫ້ຫຼານຫັ້ນນະ ທົດແຄກວ່າ ທົດລອງວ່າມັນເປັນແນວໃດນະ. ຂໍໂທດ ອັນ ຄືຜ່ານມາເຮົາກໍໄດ້ປະກອບອາຊີບເຮັດຂ້າລາຊະການຫຍັງແດ່ບໍ່? ລາຊະການບໍ່ ອາຊີບພະນັກງານແມ່ພິມແຫຼະ ກໍເຊື່ອ ແລ້ວກໍຄູເນາະ. ແລະ ອັນສາເຫດທີ່ວ່າເຮົາອອກຈາກອັນເປັນຂ້າລາຊະການນີ້ ກໍມັນຊິກ່ຽວພັນເຖິງເລື່ອງບັນຫານີ້ບໍ່? ກໍບໍ່ກ່ຽວພັນ ໜຶ່ງມາກໍເລື່ອງພະຍາດແຫຼະ ເນື່ອງຈາກວ່າເຮົາທົດລອງໂຕນີ້ແຫຼະ. ເລື່ອງແຕ່ເຮົາທົດລອງໂຕນີ້ອີກ ບັດນີ້ຫຼັງຈາກເຮົາທົດລອງໂຕນີ້ເຂົ້າໄປແລ້ວ ສຸຂະພາບມັນກໍຊິແຕກຕ່າງ ແຕ່ເກົ່າສຸຂະພາບເຮົາກໍປົກກະຕິ ມັນຊິເປັນ ຫຼັງຈາກເຮົາທົດລອງໂຕນີ້ເຂົ້າໄປແລ້ວ ມັນກໍຊິເປັນປົກກະຕິເນາະ. ຮ່າງກາຍຂອງເຮົາ ຫຼືສຸຂະພາບຂອງເຮົາ ມັນເປັນໄປທຸກທີ່ເລີຍເດ້ບາດນີ້. ກໍເລີຍວ່າຕັດສິນໃຈໄປບຳເບັດຊະດີກວ່າ. ແລ້ວເວລາເຮົາອີສັງຂຶ້ນໄປສອນນັກຮຽນ ມັນກໍບໍ່ມີອາການຫງຸດຫງິດບໍ່ ຫຼືວ່າຈັ່ງໃດ? ໂອ້ຍ ກໍຫງຸດຫງິດແລ້ວແຫຼະ ບໍ່ເຄີຍຕີນັກຮຽນກໍຕີຫັ້ນແຫຼະເນາະ. ອໍ ໂອ້ ໂອ້ ກໍຍ້ອນໂຕນັ້ນເນາະ. ຄັນວ່າໄດ້ອັນ ໄດ້ດົມໄດ້ກິນໄດ້ອີ່ມແນວນັ້ນກໍຖືວ່າເບິດມື້ແລ້ວ. ອາລົມຂັນ ຫົວເລີຍ. ນັກຮຽນນີ້ໄດ້ 10 ຕະຫຼອດ. ເດີ. ອັນເນາະ ຂໍໂທດຫຼາຍໆ ເຮົາເຮັດຈັ່ງຊີ້ບໍ່ແມ່ນເປັນການວິຈານ ເພາະວ່າໜຶ່ງ ເຮົາກໍຢາກໃຫ້ສັງຄົມເນາະ ຜູ້ທີ່ມີບັນຫາເນາະ ຫຼົງຜິດໄປແລ້ວກໍຢາກໃຫ້ອັນ ວ່າຈະໄດ້ຫາຊ່ອງທາງເນາະ ເພື່ອແກ້ອະນາຄົດ ໃຫ້ຫຼຸດພົ້ນຈາກການເປັນຂ້າທາດຂອງສິ່ງເສບຕິດເນາະ. ໂດຍ. ແລະ ສຳລັບເຈົ້າເອງເນາະ ກໍເຄີຍມີປະສົບການ ແລະ ຢາກມີຄຳຄິດຄຳເຫັນຕໍ່ຜູ້ທີ່ວ່າຍັງອີ່ຫຍັງເລີຍ ຫຼົງທາງ ຫຼື ອອກບໍ່ໄດ້ ມີຄຳຄິດຄຳເຫັນຫຍັງບໍ່ ຕໍ່ວ່າກ່ຽວກັບບັນຫາດັ່ງກ່າວນະ? ມີຄຳຄິດຄຳເຫັນກໍມີແຕ່ວ່າແຄ່ຢາຊອງດຽວອັນນີ້ແຫຼະ. ຊິເປັນເຜີຍແຜ່ວ່າຍ້ອນໂຕນີ້ແຫຼະ ທີ່ວ່າພາໃຫ້ເບື່ອໃຫ້ອອກໄດ້. ກໍຊິນຳພາເອົາໂຕນີ້ເປັນແບບຢ່າງໃຫ້ລູກຫຼານຫັ້ນນະ. ແລ້ວຍ້ອນໂຕນີ້. ຖືວ່າຊີວິດຫຼົງທາງໄປປະມານ 2-3 ປີ ຖືວ່າດຽວນີ້ຫັ້ນສະຫວ່າງແລ້ວເນາະ. ສະຫວ່າງ ສະຫວ່າງແລ້ວ ບໍ່ມືດແລ້ວເນາະ. ໂດຍ. ຜ່ານມາມີແຕ່ຫ້ວຍ ຍາມໃດກໍຂຶ້ນສະຫວັນຕະຫຼອດ. ໂອ້ຍ ບໍ່ເວົ້າ. ເອົາ ກໍຂອບໃຈເນາະ ຈັ່ງໃດກໍເຮົາຫາກໄດ້ອອກຈາກເສັ້ນທາງທີ່ມືດມົນເນາະ ຫຼືວ່າເປັນຂ້າທາດຂອງສິ່ງເສບຕິດ ແລ້ວກໍຂໍໃຫ້ຄອບຄົວຫັ້ນຈະເລີນເນາະ ຫາເງິນຫາທອງ ໃຫ້ເປັນຄອບຄົວທີ່ວ່າປອດສິ່ງເສບຕິດເນາະ. ຂໍຂອບໃຈຫຼາຍໆ. ນ້ອງເອງ.